ກະຊິສົມສາຍາຮ້ອຍສອງຮ້ອຍໂພດ. ຮ້ອງເພງຈົບ ກະບອກວ່າ ເອົາມາຜູ້ລະ 200 ວ່າຊັ້ນ. ເພງກະຮ້ອງບໍ່ຈົບເພງ ບອກວ່າຖ້າຢາກຟັງຈົບເພງກະຕ້ອງເຂົ້າໄປຟັງຢູ່ທີ່ຢູທູບ. ປຸ້ຍ ການຕະຫຼາດເພິ່ນຊິວ່າທຳມະດາຊັ້ນບໍ່ພີ່ນ້ອງ? ສຳລັບນ້ອງທິດາລາວ ສີວິໄລ ມື້ນີ້ນ້ອງທິດາລາວ ສີວິໄລ ກະໄດ້ເຂົ້າໄປໂຮງຮຽນເນາະ ເຂົ້າໄປຮັບຮູບຈົບວ່າຊັ້ນ. ພໍແຕ່ເຂົ້າໄປເຖິງຄວາມບັນເທີງກໍເກີດຂຶ້ນ ຊຶ່ງເລື່ອງລາວຈະເປັນແນວໃດນັ້ນ ເຮົາມາຮັບຊົມຮັບຟັງໄປພ້ອມໆກັນນຳຄລິບນີ້ພີ່ນ້ອງ. ທັກທາຍສະບາຍດີ ສະຫວັດດີຄ່ະ ສະຫວັດດີພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ແລະ ພີ່ນ້ອງທີ່ຢູ່ທາງຕ່າງປະເທດ. ຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຄຳແພງສາວລາວໃຕ້. ມື້ນີ້ສາວແພງຊິມາອັບເດດນ້ອງທິດາລາວ ສີວິໄລ ເຂົ້າໄປໂຮງຮຽນເນາະ ໄປຮັບຮູບແຫຼະ ໄປຮັບຮູບຈົບ ຈົບ ປ.6 ນີ້ແຫຼະ. ຕອນໄປເນາະ ສິ່ງທີ່ຄູທັກຂຶ້ນມາວ່າ ປາດ ດຽວນີ້ຄືມາງາມຂຶ້ນກວ່າເກົ່າ. ນີ້ແຫຼະຄືເອີ້ນວ່າການພັດທະນາຂອງນ້ອງທິດາລາວ ສີວິໄລ. ເວລາທີ່ໄປຮ້ອງເພງເນາະ ເພງຈາກໃຈຄົນລາວ ແລ້ວກະມີບັນດາຄູອາຈານ ມີ ຜອ. ມານັ່ງຟັງ ສາວແພງເຫັນແລ້ວກະຮອຍຍິ້ມ ຮອຍແບບ ແບບຄົນລາວເຮົາໄປຢູ່ຈຸດນັ້ນຫັ້ນນະ ໄປເຜີຍແຜ່ ແລ້ວກະໄປສະແດງຕົວຕົນ ໄປສະແດງເຖິງຄວາມເປັນລາວ ເຮັດໃຫ້ຄົນໄທຮູ້ຈັກຄົນລາວຫຼາຍຂຶ້ນ ເຮັດໃຫ້ຄົນໄທມີຄວາມສົນໃຈໃນຄົນລາວຫຼາຍຂຶ້ນ ມີຄວາມສົນໃຈໃນປະເທດລາວ ມີຄວາມສົນໃຈໃນພາສາລາວ ທຸກສິ່ງທຸກຢ່າງທີ່ເປັນລາວວ່າຊັ້ນຊະ. ເພາະວ່ານ້ອງໄປໃນນາມຕົວແທນຂອງຄົນລາວ ສາວແພງເຫັນແລ້ວກໍປາດ ອີ່ມເອມໃຈເດ້. ອັນນີ້ກໍຕ້ອງຂອບມົກຂອບໃຈເດີ ຂອບມົກຂອບໃຈພໍ່ພູແມ່ເຜິ້ງ ທາງຄອບຄົວຂອງສີວິໄລ ບ້ານສີວິໄລ ຂອບມົກຂອບໃຈປະເທດໄທ ຂອບມົກຂອບໃຈຄົນໄທທົ່ວປະເທດ ທີ່ໃຫ້ໂອກາດນ້ອງໄດ້ໄປຢືນຢູ່ຈຸດນັ້ນເນາະ ໄດ້ໄປເຂົ້າຮຽນ ໄດ້ໄປເປັນສິນລະປິນ ໄດ້ໄປເປັນນັກຮ້ອງ ໄດ້ໄປຢູ່ໃນອ້ອມອົກອ້ອມໃຈຂອງພໍ່ໆແມ່ໆ FC ຫຼາຍໆຄົນ. ມັນຕື່ນຕັນໃຈເດ້ ໃນນາມທີ່ເຮົາເປັນຄົນລາວ ແລ້ວກະຕອນໄປໂຮງຮຽນ ຫຼັງຈາກຮ້ອງເພງຈົບ ຄູກໍໃຫ້ທ່ອງ ກ ໄກ່ ຮ ເຮືອນ ຂອງພາສາລາວ ມັນກະເຮັດໃຫ້ພາສາລາວຂອງເຮົານີ້ເປັນທີ່ຮູ້ຈັກຫຼາຍຂຶ້ນ ບໍ່ວ່າຊິເປັນໃນໂຮງຮຽນນ້ອງ ເປັນຄູອາຈານ ຜອ. ແລ້ວກໍ ຫຼືວ່າມັນລົງໃນໂຊຊຽວ ມັນກໍເຖິງຂັ້ນວ່າທົ່ວໂລກຫັ້ນແຫຼະ ທົ່ວໂລກໄດ້ຮັບຮູ້ວ່າ ພາສາລາວເຮົາ ອ່ານ ກ ໄກ່ ຮອດ ຮ ເຮືອນ ອ່ານແນວໃດ ຊຶ່ງວ່າຜ່ານມາສາວແພງເຊື່ອວ່າກໍຊິບໍ່ມີຄົນຮູ້ ແຕ່ວ່າຕໍ່ໄປຄົນກໍຊິເລີ່ມສົນໃຈຫຼາຍຂຶ້ນ ເພາະນ້ອງທິດາລາວ ສີວິໄລ ຄົນນີ້ ສາວແພງເຊື່ອວ່າສອງຝັ່ງລາວໄທເຮົາຈະມີສຳພັນດີໆເກີດຂຶ້ນ ຊິມີຄວາມຮັກຄວາມແພງແໜ້ນແຟ້ນກັນຂຶ້ນຫຼາຍກວ່າເກົ່າ. ປະເທດໄທ ປະເທດລາວ ບ້ານພີ່ເມືອງນ້ອງ ໃຊ້ພາສາໃກ້ຄຽງກັນ ວັດທະນະທຳໃກ້ຄຽງກັນ ສູ່ສິ່ງສູ່ຢ່າງ ໂດຍສະເພາະລາວກັບອີສານ ແທບຊິວ່າສາຍເລືອດດຽວກັນ ຕ່າງແຕ່ວ່າມາແບ່ງແຍກຊ່ວງສົງຄາມ ຖ້າສາວແພງຈື່ບໍ່ຜິດ ຫຼືວ່າປີ 1893 ຫຼືວ່າ 1983 ບໍ່ຈື່ ຊຶ່ງວ່າຝຣັ່ງໄດ້ແບ່ງແຍກ ຝັ່ງຊ້າຍຂອງແມ່ນ້ຳຂອງເປັນປະເທດລາວ ແລ້ວກໍຝັ່ງຂວາຂອງແມ່ນ້ຳຂອງເປັນປະເທດໄທ ຫຼືວ່າປະເທດອີສານ. ຖ້າວ່າສາວແພງເວົ້າຜິດກໍຂໍໂທດຂໍອະໄພນຳ ເພາະວ່າສາວແພງຮຽນຈົບມາຫຼາຍປີແລ້ວຫັ້ນນະ ມັນກໍອາດຊິຫຼົງໆລືມໆແດ່ ຕອນນີ້ກໍເຖົ້າແລ້ວ ສະໝອງກໍເລືອນໆ ບໍ່ຄ່ອຍດີປານໃດຫັ້ນແຫຼະ. ຖ້າວ່າທຸກຄົນຮູ້ປະຫວັດສາດກໍຊິຮູ້ ຄົນອີສານນີ້ຊິຮູ້ດີວ່າລາວກັບໄທ ອີສານກັບລາວນີ້ສາຍເລືອດດຽວກັນ ຕ່າງແຕ່ວ່າມີແມ່ນ້ຳຂອງມາແບ່ງແຍກ. ສະໄໝແຕ່ກ່ອນກໍເປັນກົກເຂົ້າເຫຼົ່າກໍດຽວກັນນີ້ແຫຼະ ແຕ່ວ່າມັນມາແບ່ງແຍກຊ່ວງຝຣັ່ງປົກຄອງລາວ ກໍເລີຍແບ່ງແຍກອອກເປັນສອງແຜ່ນດິນ ປົກກະຕິເປັນແຜ່ນດິນດຽວກັນເດີ. ຫັ້ນແຫຼະ ສາວແພງເຫັນແລ້ວກໍປຶດເນາະ ອາຈານເພິ່ນໃຊ້ພາສາກໍແບບ ໂອ້ຍ ພາສາອີສານກໍແບບບ້ານເຮົານີ້ແຫຼະ. ແລ້ວກໍໄປເຫັນແບບຕອນທີ່ແບບວ່າອາຈານ ຜອ. ເພິ່ນຖາມໂນ່ນນີ້ນັ້ນ ອີ່ຫຍັງຫຼາຍສິ່ງຫຼາຍຢ່າງ ແລ້ວກໍສາວແພງໄປເຫັນຄອມເມັນເນາະ ໄປເຫັນຄອມເມັນຫຼາຍໆຄອມເມັນ ໄປອ່ານຄອມເມັນ ມີແຕ່ຄົນຍ້ອງ ປາດ ຂະໜາດຮ້ອງສົດໄດ໋ນີ້ ສຽງຍັງປານເປີດແຜ່ນ. ເດັກນ້ອຍຄົນນີ້ອະນາຄົດໄກແນ່ນອນ. ສາວແພງກໍເຊື່ອແບບນັ້ນ ເຊື່ອວ່ານ້ອງທິດາລາວ ສີວິໄລ ອະນາຄົດໄກແນ່ນອນ. ຂະໜາດອາຍຸ 11 ປີ ສຽງຍັງສ່ຳນີ້ ຄວາມສາມາດ ມີຄວາມສາມາດກ້າສະແດງອອກ ແລະ ນ້ອງກໍຍັງເປັນຄົນທີ່ມີຄວາມສະຫຼາດ ມີໄຫວພິບດີ ແລະ ທີ່ສຳຄັນກໍຄືອັດທະຍາໄສດີ. ຍິ້ມງ່າຍ ຫົວງ່າຍ ເປັນຄົນຕະຫຼົກເຮຮາ. ສາວແພງເຊື່ອວ່າໄປຢູ່ໃສກໍຊິສ້າງແຕ່ຮອຍຍິ້ມ ແລ້ວກໍສຽງຫົວເລາະ. ໄປຢູ່ໃສບໍ່ມີໂສກບໍ່ມີເສົ້າແນ່ນອນ. ນີ້ແຫຼະຄືສິ່ງທີ່ໂລກຕ້ອງການ, ນີ້ແຫຼະຄືສິ່ງທີ່ສິນລະປິນຄວນຈະມີ. ສາວແພງເຫັນແລ້ວກໍ ໂອ້ຍ ອະນາຄົດໄກແນ່ນອນ. ສາວແພງກໍມີແຕ່ແບບວ່າໄດ້ແຕ່ສົ່ງແຮງເຊຍແຮງໃຈໃຫ້ອີ່ຫຼ້າເດີ, ບໍ່ວ່າຊິເປັນຜົນງານເພງ, ການເປັນສິນລະປິນ ຫຼືວ່າການເປັນນັກສະແດງອີ່ຫຍັງກໍຕາມແຕ່, ເພາະວ່າເພິ່ນຊິເຮັດລະຄອນສັ້ນອອກມານຳເນາະ, ກໍຖືວ່າເປັນນັກສະແດງເດ້. ບໍ່ວ່າຊິທາງດ້ານການຮຽນ, ການງານ, ການເງິນ, ສຸຂະພາບ, ສູ່ສິ່ງສູ່ຢ່າງ, ສາວແພງຂໍໃຫ້ນ້ອງສົມດັ່ງປາດຖະໜາສູ່ສິ່ງສູ່ຢ່າງ, ສຳເລັດ ລາບລື່ນ, ບໍ່ມີອຸປະສັກ, ຂໍໃຫ້ມີແຕ່ຄົນຮັກຄົນເມດຕາ, ຂໍໃຫ້ນ້ອງມີສຸຂະພາບທີ່ດີ, ໂດ່ງໆດັງໆ ປັງໆ ຍິ່ງໆຂຶ້ນໄປເດີ, ສາທຸ. ສຳລັບຄລິບນີ້ ສາວແພງກໍຕ້ອງຂອບອົກຂອບໃຈທຸກໆການກົດໄລກົດແຊ, ທຸກໆຄອມເມັນ, ທຸກໆການກົດຕິດຕາມເດີ. ສາວແພງກໍຂອບອົກຂອບໃຈທຸກໆທ່ານ, ຖ້າວ່າບໍ່ມີທ່ານຜູ້ຊົມ ສາວແພງກໍອາດຊິບໍ່ມີກຳລັງໃຈໃນການເຮັດຄລິບຕໍ່ໄປ. ນີ້ແຫຼະ ກຳລັງໃຈຂອງຄົນເຮັດຄລິບກໍມີສ່ຳນີ້ແຫຼະ, ຄືທຸກໆຄອມເມັນ, ທຸກໆການກົດໄລກົດແຊ, ການຕິດຕາມ ຄືໝາກຫົວໃຈຂອງຄົນເຮັດຄລິບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ, ສະຫວັດດີຄ່ະ, ພໍ້ກັນຄລິບໜ້າຈ້າ, ຄລິບນີ້ ບາຍບາຍ.